ສະຫວັດດີຕອນເຊົ້າຈ້າ ສະບາຍດີຈ້າພີ່ນ້ອງຈ້າ. ນີ້ແຫຼະເວລານາງຕື່ນ ມັນກຳລັງຊິແຈ້ງພີ່ນ້ອງ ຕອນນີ້ຕີ 5 ເບິ່ງແດ່ ຢາກເຫັນບໍ່ວ່າປາຫຼາຍສ່ຳໃດນະ. ນີ້ ມາເບິ່ງ ຫຼາຍແຮງ ຈົນດຳນ້ຳນະ ນ້ຳຢູ່ໃຕ້ໄຟອະຈົນດຳ ເພາະວ່າແມງໄມ້ມັນຊິມີຕອນຫົວຄ່ຳກັບຕອນເຊົ້າເນາະ ມັນມາກິນແມງໄມ້ ຫຼາຍແຮງປານະພີ່ນ້ອງ. ໂອ້ ແຕ່ຝູງປາ ນັ້ນນະ ແຕ່ປາທັງນັ້ນເລີຍນະ ເຕັມໜ້ານ້ຳມາ ປາຫຼາຍແຮງ. ປາຫຼາຍຄັກເດ ປາ ຈົນນ້ຳດຳ ພີ່ນ້ອງຈະເບິ່ງນີ້ ໂຕກຳລັງໃຫຍ່. ໃຫ້ອາຫານມື້ລະຖັງກໍບໍ່ພໍກິນ. ສະບາຍດີເດີພີ່ນ້ອງເດີ ບັນຍາກາດຍາມເຊົ້າປະມານນີ້ແຫຼະ ຕາເວັນກຳລັງຊິຂຶ້ນ. ມື້ນີ້ສາວລອຍວ່າຊິມາຫາເຫັດ ຈັກຊິມາບໍ່ມາພີ່ນ້ອງ ເຫັດເຜິ້ງອອກ. ນີ້ ປາລະປາ ຫຼາຍອີ່ຫຼີ. ເຫັດເຜິ້ງຂົມ ເຫັດເຜິ້ງຂົມຕິ. ສະບາຍດີ ເຂົ້າປ່າຫາເຫັດຈ້າ ສາມຄົນພີ່ນ້ອງ ສາວລອຍ ບ່າວອອຍ. ພໍ່ເຮັດຫຍັງ? ເຂົ້າປ່າຫາເຫັດ ເອົາເຫັດຂົມ ເກັບເອົາເບິດ ເຫັດຫຍັງເຮົາກໍບໍ່ໃຫ້ເຫຼືອ ບໍ່ໃຫ້ເຫຼືອຂວາງໜ້າ ເກັບເອົາເບິດ. ໂອ້ ສະໄໝກ່ອນຍັງນ້ອຍນະພີ່ນ້ອງ ຊິເລົ່າໃຫ້ຟັງ ມາຫາເຫັດນະ ພວກເຫັດເຜາະຜາຍ ພວກເຫັດຂົມນີ້ ເຕະຖິ້ມເດ້ ຄວາມວ່າມັນຫຼາຍນະ. ບັດຊຸມື້ນີ້ພັດເຫັດຂົມກໍບໍ່ມີຮອດຊິໃຫ້ກິນ. ຄົນມັນມານະ ບໍ່ຢາກຊິເວົ້າ. ແມ່ນ ປ້າ ພີ່ນ້ອງເອີຍ ຕາລາຍໄດ້ ຕາລາຍເສຍໄດ້ແບບນີ້ນະ. ໃຜຕາດີຈັ່ງເຫັນ ຄວາມໜາຂອງໃບຕອງຈະແມ່ນຈັກຊັ້ນ. ຄັນບໍ່ບານກໍບໍ່ເຫັນເດີ ອັນນີ້ນະ. ໂອ້ ສະຫຼອຍຢູ່ ໜາແທ້ໜາວ່າ ແຕ່ກໍພໍໄດ້ເກັບເລື້ອຍໆເດ້ພີ່ນ້ອງ. ໄປພໍ້ເຫັດລະໂງກກຳພ້າອີກແລ້ວພີ່ນ້ອງ ເນາະ ອອກດອກດຽວ. ຂ້ອຍພໍ້ເຫັດລະໂງກກຳພ້າດອກທີສອງງາມໆ ຂາວໆເລີຍ. ເຫັດລະໂງກກຳພ້າ. ຈຸ້ມຈ້າ. ໂອ້ຍ ຄືດອກດຽວອີ່ຫຼີຫຼໍເຕີຍ ເບິ່ງແດ່. ຊິເປັນຈຸ້ມນະກະບໍ່ ຈຸ້ມລະສີ່ລະຫ້າເນາະ. ເອີ ຈັກ ຈ້າງບໍ່ໄດ້ກໍຈັກສາມຊະ. ອັນນີ້ພໍດອກດຽວ. ພີ່ເຮີ້ຍ ເຫັດເຜິ້ງ ເຫັດເຜິ້ງເຮີ້ຍ. ຮະ? ເຫັດເຜິ້ງ ເບິ່ງແນ່ນະ ເຜິ້ງ ເຫັດເຜິ້ງເຮີ້ຍນີ້ ນີ້ສອງດອກ. ເຫັດເຜິ້ງຂາວ. ເຊົາ ຝົນຕົກຫ້າມມັນພີ່ນ້ອງເອີຍ ເຫັດນັ້ນເປື່ອຍເບິດນີ້ນະ. ເນີ້ຍ ເກັບ ເກັບ. ໂອ້ ມັນເນົ່າເບິດເລີຍ. ມັນຝົນຕົກຫ້າມ ເຫັດຝົນຕົກຫ້າມມັນເປື່ອຍ. ເຮັດແນວນີ້ໄດ້ ເຫັດເຜິ້ງເປື່ອຍງ່າຍແທ້ໃດ. ເອີ ພີ່ນ້ອງ ພໍໄດ້ເກັບເລື້ອຍໆນະພີ່ນ້ອງ. ຝົນຕົກຫ້າມ ນີ້ພໍເຫັດຂົມຈ້າ. ວ້າວ ປາດອກໃຫຍ່ ເກັບ ເອົາສູ່ເຫັດ ຢ້ານບໍ່ພໍກິນ. ເອົາທຸກເຫັດທີ່ຂວາງໜ້າ. ຄັນພໍເຫັດລະໂງກກໍຕາຍ ພໍແຕ່ເຫັດລະໂງກກຳພ້າ ພີ່ນ້ອງເອີຍ. ເອີ ເຮົາກໍໄດ້ເລື້ອຍໆຢູ່ໄດ໋ພີ່ນ້ອງ. ຄັນມັນໄດ້ພໍ້ ມັນກໍພໍຫາເຫັດນະ ພໍ້ໄປເລື້ອຍໆນະ. ກະຊາດຫຍ້າຈົນຂາລາກແລ້ວ ບໍ່ພໍ້ອີ່ຫຍັງນະ ເມື່ອຍຊື່ໆ. ດອກງາມໆ ຢ່າວ່າໄດ້ກຳພ້າອີກນະ. ກຳພ້າແນ່ໆ ເຮົາຖ່າຍຮູບກ່ອນ. ມາ ມາ ເອີ ດອກດຽວ. ເບິ່ງ ເບິ່ງອອກນຳມື. ເຫັດກຳພ້າອີກແລ້ວ ເຫັດກຳພ້າອີກແລ້ວ. ພໍ້ເຫັດລະໂງກ ເຫັດລະໂງກຈ້າ. ນີ້ ໝູ່ໃຫຍ່ເນາະ ນີ້ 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 ໂອ້ໂຫ ນີ້ ເກັບ ໂອ້ຍ ມີແຮງເດ້ພໍ່ ຊ່ຳນີ້ກະ ເນາະ. ຂໍອີກຈັກໝູ່ດີກວ່າ. ວ່າບາງກີ້ ໝູ່ບາງກີ້ມັນຮັກກະໄຄເນາະ ຄັນຊັ້ນກະຊິໝູ່ໃຫຍ່ແນວນີ້ແຫຼະ ເຮົາວ່າ. ຢຽບຂີ້ແຕກ. ອັນນີ້ມັນອອກເບິດໝູ່ມັນເນາະ. ຄັກອີ່ຫຼີ ພໍອີກຈັກໝູ່ນະແມ່. ໂອ້ຍ ມີແຮງເດ້ພີ່ນ້ອງເອີຍ. ເບື່ອເນາະ ແນວນີ້ກໍຫາຍເມື່ອຍເລີຍ. ພໍໝູ່ໜຶ່ງກໍດີໃຈເດ້ນະ ປະມານ 10 ປາຍດອກ. ສະເພາະເຂົາເຈົ້າບໍ່ໄດ້ເອົາດອກອັນເຖົ້າມັນເນາະ. ເຮົາເອົາໄວ້ກ່ອນເຮີ້ຍ ເພື່ອເຮົາບໍ່ໄດ້ຫັ້ນເດ້. ພໍໄດ້ແກງໃສ່ກັນ ມັນກໍຍັງແຂງ ອັນນີ້ຍັງບໍ່ໄດ້ເຖົ້າ ຍັງອ່ອນຢູ່ ຍັງບໍ່ໄດ້ເຖົ້ານະພີ່ນ້ອງ ມັນອັນນີ້ຊື່ ປະມານ 10 ປາຍດອກເລີຍ. ສອງ ສີ່ ຫົກ ແປດ 10 12 12 ດອກ. ມີແຮງເດ້ ພາກັນໂຮແຊວໆ ໝູ່ແລ້ວເຮີ້ຍ. ໂອ້ຍ ຄືສີງາມເທີຍ. ເອົາ ເຄ່ຍໆອອກໄປຖ່າຍຮູບ. ອ້າຍ ໂອ້ຍ ຕາແຊດ ມັນຄືພໍເປັນໝູ່ໃຫຍ່ແທ້ເອີຍ. ໂອ້ຍ ເຫັນລະໂງກຂາວຄືໃຫຍ່ແທ້ວະ. ງາມອີ່ຫຼີ. ມາ ເມຍຂ້ອຍກໍມານຳກົ້ນບາດນີ້ເອື້ອຍ. ປ້າ ງາມອີ່ຫຼີ ສະອອນເດ້. ສອງ ສີ່ ຫົກດອກ. ບາດນີ້ຄືພໍເຮັດກັບຜ້າແທ້. ນັ້ນແຫຼະຈັ່ງວ່າ ອອກຄືບາງກີ້ນະຄັກ. ໂອ້ຍ ຈູມອີກແລ້ວ. ນີ້ໄຂ່ມັນ ມັນຮັກກະອອກເຮີ້ຍ. ເຫັດນັ້ນຍັງຊິອອກນຳຫຼັງຢູ່. ນີ້ກໍງາມອີ່ຫຼີ ເຫັດລະໂງກຂາວລະຕັ້ງງາມເນາະ. ເອີຍ ພີ່ນ້ອງ ໜຶ່ງໄຂ່ພຸ້ນນະ. ຕະເອາະ ອັນນີ້ໄຂ່ຍັງນ້ອຍໆໜຶ່ງ. ອຸ້ຍ ນີ້ນະ ອ້າຍ ອັນນີ້ຍັງນ້ອຍໂພດບໍ່? ໝານເຫັດງາມພ້ອມເດ້. ຖ້າໄດ້ພໍ້ແລ້ວກໍພໍ້ເລີຍ. ແມ່ນ ໝານເຫັດງາມພ້ອມເດ້. ເຫັດຈັກດອກ ເຫັດເຜິ້ງເຂົ້າ ເຫັດຫຍັງກໍມີແຕ່ເຫັດເຜິ້ງເຂົ້າເລື້ອຍ. ເຫັດອີ່ຫຍັງ ເກັບໄປທົ່ວທີບຫຼາຍເບື່ອໄດ໋. ເບື່ອ ເຫັດຫາດ ເຫັດຫຍັງກະ ເຂົາບໍ່ຄ່ອຍກິນກັນໄດ໋. ເອົາບໍ່? ມັນແຊບບໍ່ລອຍ? ເຖົ້າກໍບໍ່ເອົາ. ນີ້ ອໍ ເຫັດກະລຶນ. ອໍ ເຂົາບໍ່ກິນເດ້ບາງຄົນ. ເຫັດກໍເດີ ແກງແຊບ. ເຫັດອະໄລ? ເຫັດຂົມ. ເຫັດຂົມກໍເອົາເບິດເລີຍຈ້າ ໄປແກງ. ເກັບແຕ່ດອກມັນຕົ້ມກ່ອນ. ໃຜເຕະໝຸ່ນ ຕົ້ມກິນນ້ຳ. ເຂົາບໍ່ເອົາເດ້ເຫັດຂົມ ບາງຄົນເຂົາບໍ່ເອົາ. ອາຈ່ອຍເວົ້າມາກໍມີເຫດຜົນ ແຕ່ຄວາມໝາຍກໍຄືບໍ່ຄວນເວົ້າເກີນນະ ຄວາມໝາຍມັນໃຫຍ່ກວ່ານີ້ເດ້ ຄົນເຮົາ. ເຖົ້າໄປເລີຍແຫຼະ ກໍໄດ້ບໍ່ແມ່ນໃຫຍ່ດອກ ເຖົ້າໄປແລ້ວ. ເຈົ້າໃຜຢາກໄດ້ດີ ໃຜຢາກຈູງພໍ່ກໍໂຕໃຜໂຕມັນ ບຸນໃຜບຸນມັນ. ໂອ້ ເຫັດເຜິ້ງອັນນີ້ ເຫັດເຜິ້ງງາມຢູ່ແລ້ວ ເຫັດເຜິ້ງນີ້ນະ. ໂອ້ຍ ດອກງາມໆ ນີ້ ນີ້ ມັນອອກເປັນໝູ່ເດ້ເຮີ້ຍ. ວ້າຍ ສວຍອີ່ຫຼີ. ວ້າຍ ມັນງາມຢູ່ແລ້ວ ເຫັດເຜິ້ງອັນນີ້ນະ ສ່ຳໜຶ່ງ ເຫັດເຜິ້ງຊາດ ເຂົາເອີ້ນເຫັດເຜິ້ງຫຍັງເກາະ? ເຫັດເຜິ້ງຊາດ ເຜິ້ງຂານົກຍູງ ເອີ້ນບໍ່ຄືກັນເນາະ. ນີ້ໆ ຕັ້ງໂຊໂລຢູ່ນີ້ ໝູ່ໜຶ່ງ ໝູ່ມັນເຮີ້ຍ. ເຫັນຮອຍເຂົາສະ ມັນຫາບໍ່ຍາກເດ້. ງາມເດ້ ປ້າ ຕົກ ອຸ້ຍ ບົ້ງ ແຊບຄືກັນເດ້ ເຮັດອັນນີ້ກໍໄດ້. ນີ້ ໃສ່ ທາງພຸ້ນກໍມີບໍ່? ໂອ້ຍ ພຸ້ນດອກພັກງາມໆໜຶ່ງ ເຫັດໂກໂດຢູ່. ໂອ້ ຫຼາຍດອກເຕີບເດ້ນີ້ນະ. ຢູ່ໃດເນາະ? ງາມເດ້. ເຄຍຄັກເຄຍແນ່ ດອກດຽວ ດອກດຽວພັດງາມເດ້. ຕະເອາະຢູ່ນີ້. ມັນມີ ມັນຈະອອກເປັນ ມັນອອກ ກໍຈະອອກເປັນພວກ ຄັກໄປຖຽງໂມເດີນເພິ່ນ. ຈັກເມືອແລ້ວເນາະ ມັນສວຍແລ້ວ ຄົນຫາເຫັດກໍຊິປະມານແລ້ວພີ່ນ້ອງ 7-8 ໂມງແລ້ວກໍອວຍເມືອ ແຕ່ໄດ້ຫຼາຍຢູ່ນະຈ້າ ນີ້ຈ້າ ເຕັມກະຕ່າຢູ່ນະຈ້າ. ຂ້ອຍໝານກວ່າໝູ່. ເຫັດລະໂງກນະ ພໍແກງເນາະ ງາມໆນະພີ່ນ້ອງ ເຫັດນະ ປາກແລ້ວມັນ ນີ້ແຂງໆເດີ ນີ້ເຫັດລະໂງກພໍແກງຢູ່ເດີ ມີແຕ່ດອກງາມ ໆ ຂ້ອຍໄດ້ຫຼາຍ ດອກບໍ່ໃຫຍ່ປານໃດເນາະ. ຊາວແຕ່ເກົ່າເຫັດລະໂງກໃຫຍ່ນີ້ ໂອ້ຍ ສະຫງົບ ຝົນພໍດີ ດີແສງວ່າມັນຄວາມຊຸ່ມບໍ່ເຖິງເນາະ. ແມ່ນ ທຳມະດາ ມັນຕົກບໍ່ເຮີດຄູ່ມື້ ມັນຕົກ ຝົນມັນຕົກມື້ໜຶ່ງແລ້ວກະຖິ້ງຊ່ວງ ຝຸ່ນມັນກໍຈະງາມດອກ. ນີ້ ເຮົາຊິໄດ້ເມືອແລ້ວນະຈ້າ ເມືອແລ້ວເນາະ. ນີ້ແຫຼະ ຍ່າງລັດທົ່ງນີ້ເມືອ ຖືວ່າໝານເດ້ເນາະ. ໝານ ຖືວ່າໄດ້ເດ້ນີ້ນະ ຈະເຕັມກະຕາ ເກັບຊັ້ນກໍດີໃຈແລ້ວ. ແມ່ນ ຄືວ່າເຮົາມານີ້ຄຸ້ມເມື່ອຍເດ້ ເມື່ອຍຍ່າງ. ຄັນໄດ້ນະມັນຄຸ້ມແນວນີ້ນະ ມັນໄດ້ພໍຢູ່ພໍກິນນະ. ເຫັດລະໂງກນີ້ຈັ່ງວ່າ ຖືວ່າໄດ້ເດ້ ໄດ້ພໍຢູ່ພໍກິນຢູ່. ກຳລັງເລີ່ມອອກ. ແມ່ນ ມ່ວນໆ. ປີໃດມັນແລ້ງເຂົາເຫັດລະໂງກ. ແມ່ນ ປີໃດແລ້ງ ແມ່ນບໍ່? ປີແລ້ວນີ້ນະ ບໍ່ມັກນ້ຳບໍ່? ປີກ່ອນເຫັດລະໂງກ ເຫັດລະໂງກ ປີນີ້ມາເລີ່ມເຫັດລະໂງກອີກ. ເຫັດລະໂງກບໍ່ມັກນ້ຳບໍ່? ແມ່ນ. ແບບວ່າມັນກະຕົກແບບຊຸ່ມຄືເຈົ້າ. ເຫັດລະໂງກມັນຊິແຫ້ງ ມັກອອກແຫ້ງໆແບບນີ້. ໄປເລາະເມືອຊະ ເລາະອອກໃນເມືອ ສວຍແຫຼະ. ເປັດອະໄລ? ກຳພ້າອີກເຫລອ? ກຳພ້າອີກເຫລອ? ກຳພ້າຫວາ? ເຫັດກຳພ້າ ເຫັດກຳພ້າອີກແລ້ວ. ກຳພ້າຂາດພໍ່ຍັງແມ່. ງາມຢູ່. ຈັກໂອ້ ໄດ້ພໍ້ໝູ່ງາມໝູ່ດຽວພີ່ນ້ອງ. ໂອ້ຍ ຍັງແກງໄດ້ເດ້ ຍັງໃໝ່ໆໜຶ່ງ. ແກງໄດ້. ຍັງຂາວອົດສວະຢູ່ໃໝ່ໆ. ບານງາມ ແຂງ ຂາວອົດສວະຢູ່ ຖິ້ມໂລດ ຕົວໜຶ່ງລ້າງແລ້ວກໍເປື່ອຍເບິດ. ໄປຖິ້ມຢູ່ສວນໄອ້ໂຕມັນຫັ້ນ. ຊ້ຳໜຶ່ງ ຊ້ຳວ່າຊິຊື້ຫົວເສືອຕັບເຕົ່າມາຝັງນີ້ ຊັ້ນມັກກິນ. ອະໄລ? ອະໄລ? ວ້າຍ ຂາຍເຫັດລະໂງກຊະ. ໂອ້ຍ ໂອ້ຍ ຄືງາມແທ້ ຂໍຖ່າຍຮູບກ່ອນແດ່. ນີ້ ເອື້ອຍ ມັນຄືນີ້ເອື້ອຍ. ໃສ? ນີ້ແມ່ນຢູ່ນີ້. ຜູ້ເປັນຄົນຢຽບແມ່ນນັ້ນແຫຼະ ແມ່ນເຫັດລະໂງກເລີຍນັ້ນນະ. ລະງາກກໍໄດ້. ແມ່ນຢູ່. ໂອ້ຍ ອັນນີ້ກໍວ່າຈິ້ນສູງ ສີສຽບຊື່ໆ. ໂອ້ຍ ເຫັດລະໂງກອັນນີ້ ເນີ້ຍ ເຫັດລະໂງກ. ລະໂງກໝູ່ດຽວກັນນັ້ນແຫຼະ ມັນແຕກ. ວ້າຍ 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 ຈັກກໍວ່າປາເຫັດລະໂງກ ຈັກກໍຍັງວ່າ ວ້າຍ ໂອ້ ງາມເດ້ພີ່ນ້ອງ ມາເບິ່ງເດ້. ໂອ້ຍ ຈະມາງາມເດ້ນະ ຈັດພໍແລ້ວເດີ ເປັນໝູ່ນັ້ນ ດອກໃຫຍ່ພ້ອມ. ໂອ້ຍ ມ່ວນເດ້ ເນາະ. ໂອ້ຍ ເປັນໄຂ່ ໄຂ່ເຫັດເຜືອກ ປາເຫັດລະໂງກຂອງແທ້ ຍັງວ່າໂຊນນີ້. ເອີ ເຫັດລະໂງກໄຟໄໝ້ກໍອອກບໍ່ເຮີ້ຍ? ເບິ່ງນີ້ ມັນເບິດແລ້ວບໍ່ ເຫັດລະໂງກນະ? ນີ້ແຫຼະ ໂຊນນີ້ແຫຼະ ຍ່າງເລາະເມືອເຮືອນເຮົານີ້. ຍ່າງນີ້ ສ່ວນຫຼາຍແຖວນີ້ນະ ຍ່າງຜ່ານໜ້າກັນລົງ. ປາເຫັດລະໂງກຂອງແທ້ ຍັງວ່າເຂົ້າມາແລ້ວກໍພໍ້ໄດ້ຈັກດອກວະ ຫ້າດອກ ຫົກດອກ. ເຫັດລະໂງກຂາວອັນດຽວກັນ. ພໍ້ເຫັດລະໂງກພີ່ນ້ອງເອີຍ ສຽງໂຫ່ຂັບຖີບ. ອີກແລ້ວບໍ່? ໂອ້ຍ ເຫັດຫັກກະອອກ. ໂອ້ຍ ສະປະງາມແທ້ນີ້ນະ. ເບິ່ງນີ້ ໂອ້ຍ ດິນມັນງາມແທ້ນີ້ນະເຮີ້ຍ. ໄຟໄໝ້. ວ້າ ຄັກກະລີ ຂາວຈຶ່ງປູນເລີຍວະ. ງາມເດ້ ທັກເອົາເລິກໆເຮີ້ຍ ແລ້ວຈັ່ງກຣີດອອກ ບັດເຮົາຕັດ ເບິດແລ້ວບໍ່? ດອກໃຫຍ່ເນາະ ດິນມັນງາມພີ່ນ້ອງ. ເຮົາຊິພໍ້ອີກເດ້ນີ້ ຜູ້ເລາະຂອບໄຮ່ນາພຸ້ນເຮີ້ຍ. ຍ່າງເປັນໜ້າກັນໄປນີ້ ປາເຫັດລະໂງກ. ເຖິງບ້ານແລ້ວຈ້າພີ່ນ້ອງຈ້າ ເຫັດລົ້ນກະຕ່າ ຫາກະມາໝານຫວ່າງມານີ້ພີ່ນ້ອງ ເບິ່ງແດ່ ສອງໝູ່ ມີແຕ່ຈຸ້ມງາມໆ ຢູ່ມຸມໃຫຍ່ພ້ອມເນາະ ສະອອນນີ້ບໍ່ໄດ້ຫາເຫັດ ບໍ່ໄດ້ເກັບເຫັດລະໂງກຊິດົນເລີຍໄດ໋. ຝາກບັນຍາກາດໄວ້ສ່ຳນີ້ລະຈ້າ ພີ່ນ້ອງຈ້າ ສົມຢາກໄປຫາຢູ່ໄດ໋ ເຫັດເຕັມກະຕ່າ ໝານຢູ່ເດ້ເນາະ. ຂາກັບມາກໍໄດ້ອີກເນາະ. ແມ່ນ ມາໝານຕອນຂາກັບມາລະ ເຫັດລະໂງກມີແຕ່ດອກໃຫຍ່ໆ. ແມ່ນ ມີແຕ່ດອກງາມ ສະອອນເດ້ ງາມ ໆ ມ່ວນຂະໜາດ.